ພື່ອບໍ່ປະຮີດໃຫ້ໝອງ ແລະ ບໍ່ລະຄອງໃຫ້ເສົ້າ ທີ່ເຄີຍສືບທອດ ແລະ ຈັດຕັ້ງປະຕິບັດກັນມາ, ທັງເປັນການອະນຸລັກ ແລະ ເສີມຂະຫຍາຍວັດທະນະທຳຮີດຄອງປະເພນີອັນດີງາມຂອງປະຊາຊົນລາວບັນດາເຜົ່າ, ເພື່ອແນໃສ່ເພີ່ມທະວີຄວາມສາມັກຄີປອງດອງລະຫວ່າງເຜົ່າດ້ວຍກັນໃຫ້ມີຄວາມໜັກແໜ້ນ, ຍົກສູງສະຕິຄວາມເປັນເຈົ້າຕົນເອງໃນການຈັດຕັ້ງປະຕິບັດການສະເຫຼີມສະຫຼອງວັນບຸນໃຫ້ດຳເນີນໄປຕາມຮີດຄອງ ແລະ ມີຄວາມເປັນເອກະພາບກັນທາງດ້ານເນື້ອໃນ, ຮູບການ, ວິທີການ ແລະ ວັນເວລາຢ່າງເໝາະສົມໃນການຈັດງານບຸນຂອງປະຊາຊົນເຜົ່າມົ້ງຢູ່ແຕ່ລະທ້ອງຖິ່ນແຫ່ງຕ່າງໆໃນຂອບເຂດທົ່ວປະເທດ, ກໍຄືປະຊາຊົນຢູ່ໃນຫ້າເມືອງທົ່ວແຂວງບໍ່ແກ້ວ ແມ່ນໄດ້ສຸມໃສ່ຫ້າງຫາກະກຽມເພື່ອສະເຫຼີມສະຫຼອງບຸນກິນຈຽງ ຫຼື ໜໍ່ເປເຈົ້າ ເພື່ອສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ໃຫ້ເປັນຂະບວນຟົດຟື້ນ. ເຜົ່າມົ້ງມີຫຼາຍແຊງທີ່ແຕກຕ່າງກັນ, ຕະຫຼອດຮອດການນຸ່ງຖື, ແຕ່ງກາຍ ແລະ ມີເອກະລັກທາງດ້ານຮີດຄອງປະເພນີ, ເຊື່ອຖືຜີເຮືອນ, ສືບສາຍຕະກຸນທາງພໍ່ ຫຼື ຝ່າຍຊາຍເປັນຫຼັກ. ໜໍ່ເປເຈົ້າ ຫຼື ບຸນກິນຈຽງ ແມ່ນການສະເຫຼີມສະຫຼອງຜົນງານການເກັບກູ້ຜົນຜະລິດຕະຫຼອດໄລຍະ 1 ປີຜ່ານມາ. ໃນມື້ເດືອນຈຽງດັບ, ແຕ່ລະແຊງຈະໄດ້ກະກຽມໄມ້ຮີດໄວ້ບ່ອນໜຶ່ງເປັນພິເສດ. ປະມານ 4-5 ໂມງແລງ ກ່ອນຕາເວັນໃກ້ຈະຕົກດິນ, ແຕ່ລະຄອບຄົວຈະໄດ້ເອົາໃບໄມ້ໄຜ່ ຫຼື ໄມ້ຊາງອື່ນໆ ສາມຍອດ ມັດດ້ວຍຜ້າແດງ, ກວາດໃຫ້ໄດ້ຂີ້ເຫຍື້ອ, ສິ່ງເສດເຫຼືອໃສ່ກະຕ່າຂີ້ເຫຍື້ອ ແລ້ວກວາດລ້າງສິ່ງທີ່ເປັນເຄາະຮ້າຍ, ສິ່ງບໍ່ດີພາຍໃນຄອບຄົວ ແລະ ສະມາຊິກໃນຄອບຄົວ ໄດ້ນຳເອົາພ້າທີ່ເປັນອາວຸດທຳມາຫາກິນ ເພື່ອໄປທຳພິທີຢູ່ຈຸດທີ່ໄດ້ກະກຽມໄວ້. ພິທີຈະໄດ້ຍ່າງອ້ອມເສົາໄມ້ຮີດໄປຫ້າຮອບ ແລະ ຍ່າງກັບໃຫ້ຄົບສີ່ຮອບ. ຈາກນັ້ນຜູ້ເປັນໝໍພອນຈະໄດ້ຂ້າໄກ່ຜູ້ໂຕໜຶ່ງ, ລ້າງສິ່ງທີ່ບໍ່ດີ ທີ່ເປັນເຄາະຮ້າຍຕ່າງໆໃຫ້ໄປນຳປີເກົ່າ, ພ້ອມທັງໄດ້ສົ່ງຂີ້ເຫຍື້ອອື່ນໆທີ່ໄດ້ເອົາມາໃນແຕ່ລະເຮືອນ ເພື່ອສົ່ງໄປທາງທິດຕາເວັນຕົກໃຫ້ໄປນຳດວງຕາເວັນ. ແຕ່ລະຄອບຄົວກໍເອົາໄກ່, ໄຂ່ ມາເອີ້ນຂວັນສະມາຊິກພາຍໃນຄອບຄົວ, ຂວັນຜົນລະປູກ, ຂວັນເງິນຄຳ, ຂວັນສັດລ້ຽງຕ່າງໆ. ຜູ້ເປັນຫົວໜ້າຄອບຄົວຕ້ອງໄດ້ເອົາໄກ່ຜູ້ໂຕໜຶ່ງມາເຮັດຫ້າງບູຊາ, ເອົາເລືອດໄກ່ ແລະ ຂົນມາຕິດໃສ່ຫ້າງດັ່ງກ່າວ. ພາຍຫຼັງແຕ່ງຢູ່ຄົວກິນສຸກແລ້ວ, ຕ້ອງໄດ້ເອົາມາເສັ້ນໄຫວ້ບັນພະບຸລຸດ ຫຼື ລ້ຽງຜີພໍ່ແມ່, ຜີຫໍ, ຜີເຮືອນ ເພື່ອເປັນຜູ້ດູແລເບິ່ງແຍງທຸກຢ່າງພາຍໃນຄອບຄົວໃນປີນັ້ນໆ. ສຳລັບແມ່ເຮືອນຕ້ອງໄດ້ກະກຽມໃຫ້ມີພາເຂົ້າ. ພາຍໃນພາເຂົ້າຕ້ອງມີເຂົ້າ, ຊີ້ນ ແລະ ບ່ວງວາງໄວ້ໃຫ້ເຕັມແອ່ງເຂົ້າ ເພື່ອເອີ້ນຜີພໍ່ຜີແມ່, ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ, ຜີຟ້າ, ເຈົ້າຖິ່ນເຈົ້າຖານໃຫ້ມາກິນຈຽງ, ກິນເຂົ້າ, ກິນນ້ຳ, ຂໍພອນບັນພະບຸລຸດ, ຜີພໍ່ຜີແມ່, ຜີຟ້າ ໃຫ້ມີການຄຸ້ມຄອງໃນປີຕໍ່ໄປ, ການເຮັດໄຮ່ເຮັດສວນ, ທຳມາຫາກິນ, ຄ້າຂາຍ ບໍ່ໃຫ້ຖືກສິ່ງທີ່ບໍ່ດີ, ສິ່ງທີ່ຊົ່ວຮ້າຍ ແລະ ຮັບໝາກຜົນ, ເຮັດໜ້ອຍໃຫ້ໄດ້ຫຼາຍຕາມຄວາມປາດຖະໜາຂອງແຕ່ລະຄົວເຮືອນ. ໃນມື້ໃໝ່ຂຶ້ນ 1 ຄ່ຳ ນັບວ່າເປັນມື້ສະເຫຼີມສະຫຼອງປີໃໝ່ຂອງເຜົ່າມົ້ງທັງຄົນ ແລະ ຜີ. ຜູ້ເປັນຫົວໜ້າຄອບຄົວຕ້ອງໄດ້ກຽມໃຫ້ມີພາເຂົ້າ. ໃນພາເຂົ້າຕ້ອງມີເຂົ້າ, ຊີ້ນ ແລະ ບ່ວງເກົ້າກ້ານ ມາວາງໃສ່ໃນແອ່ງເຂົ້າ ເພື່ອເອີ້ນຜີພໍ່ຜີແມ່, ຍາດພີ່ນ້ອງທີ່ລ່ວງລັບໄປແລ້ວ, ຜີຟ້າ, ຜີເຈົ້າຖິ່ນເຈົ້າຖານ ໃຫ້ມາກິນຈຽງ, ກິນເຂົ້າກິນນ້ຳ ສະເຫຼີມສະຫຼອງປີໃໝ່, ພ້ອມທັງເອົາເງິນຄຳໃຫ້ແກ່ຜີພໍ່ຜີແມ່, ຜີຫໍຜີເຮືອນ. ຫຼັງຈາກນັ້ນ, ບ່ວງເກົ້າກ້ານດັ່ງກ່າວຕ້ອງໃຫ້ຜູ້ເປັນລູກສາວເປັນຜູ້ກິນກ່ອນ, ຈຶ່ງຄ່ອຍໃຫ້ຜູ້ອື່ນກິນ ແລະ ໄດ້ຈັດໃຫ້ມີພາເຫຼົ້າເອີ້ນຜີພໍ່ຜີແມ່, ຍາດພີ່ນ້ອງທີ່ລ່ວງລັບໄປແລ້ວ, ຜີຟ້າ, ເຈົ້າຖິ່ນເຈົ້າຖານ ໃຫ້ມາກິນເຫຼົ້າສະເຫຼີມສະຫຼອງປີໃໝ່. ຮອບທີສາມ ແມ່ນເອົາເຂົ້າຈີ່ປາປາ ໜ່ວຍໃຫຍ່ກວ່າໝູ່ ແລະ ສຳຄັນກວ່າໝູ່ທີ່ໄດ້ກະກຽມມາແຕ່ກ່ອນ ເພື່ອເອີ້ນຜີພໍ່ຜີແມ່, ຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ, ຜີຟ້າ, ເຈົ້າຖິ່ນເຈົ້າຖານ ໃຫ້ມາກິນເຂົ້າຈີ່ປາປາສະເຫຼີມສະຫຼອງປີໃໝ່. ສ່ວນນ້ອຍໜຸ່ມຍິງຊາຍມີການຄົບງັນເປັນເວລາ 3 ວັນ 3 ຄືນ ແລະ ປີນີ້ແມ່ນຈະຈັດຂຶ້ນໃນຕົ້ນເດືອນມັງກອນ 2026. ພາຍໃນງານຈະມີການສະແດງສິລະປະວັນນະຄະດີ, ຂັບລຳ, ໂຍນໝາກຄອນ, ເປົ່າແຄນ, ເປົ່າປີ່, ແຂ່ງຂັນກິລາໜ້າເກັກ, ໝາກຂ່າງ, ງົວຊົນງົວ ແລະ ອື່ນໆ. ເປັນການສ້າງໂອກາດເຕົ້າໂຮມຄວາມສາມັກຄີຍາດພີ່ນ້ອງ, ແຂກຄົນທັງຢູ່ໃກ້ ແລະ ໄກ ໄດ້ມາພົບພໍ້ຢ້ຽມຢາມຖາມຂ່າວ ເພື່ອສະແດງຄວາມສາມັກຄີ, ຄວາມຂອບໃຈ, ຄວາມຮູ້ບຸນຄຸນເຊິ່ງກັນແລະກັນ. ເປັນການສ້າງໂອກາດໃຫ້ຜູ້ເປັນພໍ່ແມ່ໄດ້ເລືອກໃພ້ເລືອກເຂີຍ, ຊາວໜຸ່ມຍິງຊາຍໄດ້ເລືອກຄູ່ຄອງຊີວິດຂອງຕົນ. ການນຸ່ງຖືເອຍ່ອງທີ່ມີຄວາມເປັນເອກະລັກຂອງໃຜລາວ ໃຫ້ມີຄວາມເບີກບານມ່ວນຊື່ນໃນງານ, ທັງເປັນການຟື້ນຟູເຜີຍແຜ່ຮີດຄອງປະເພນີອັນດີງາມ ແລະ ວັດທະນະທຳຂອງຕົນນຳອີກ, ເປັນການຊຸກຍູ້ສົ່ງເສີມໃນການສ້າງສາພັດທະນາເສດຖະກິດຄອບຄົວໃຫ້ຮັ່ງມີຂຶ້ນເລື້ອຍໆ.